ຢູ່ບໍ່ໄດ້ກໍຕາຍຊະ ຊິໄປນຳຂ້ອຍເຮັດອີ່ສັງ? ອ້າວ ລູກຄືວ່າແນວນັ້ນ? ມູນມັ່ງເງິນຄຳພໍ່ກໍໃຫ້ລູກເບິດແລ້ວເດ້. ໂອ້ ສ່ຳນີ້ກໍທວງບຸນທວງຄຸນບໍ່ພໍ. ຂ້ອຍບໍ່ໄດ້ເປັນບ້າເດີ ຊິມາເບິ່ງເຈົ້າ. ລູກຜົວຂ້ອຍກໍມີ. ອີກຸກຫັ້ນມັນຕິດໄພ້ໄດ໋ພໍ່. ຕົບປາກມຶງຫັ້ນ ມຶງຊິມາຫາເລື່ອງໃສ່ນ້ອງໃສ່ນຸ່ງ ອີຂວງ ຄືຊິອິດສາເດ້ເນາະຫັ້ນເນາະ. ເຫັນກູກັບນ້ອງໄດ້ດິບໄດ້ດີ ກູຊິເປັນຄົນໃນເມືອງ. ຂ້ອຍບໍ່ໄດ້ຄິດແນວນັ້ນດອກພໍ່. ເອີຍ ບໍ່ຄິດຫຼາຍກໍຄິດໜ້ອຍຫັ້ນແຫຼະ. ອັນໜັງໜ້າຄືມຶງຫັ້ນ ອັນແມ່ມຶງຕາຍກໍຍ້ອນມຶງຫັ້ນແຫຼະ ອີຂວງ. ເອົ້າ ອີແມ່ຕາຍ ແລ້ວກໍເປັນມະເຮັງຕາຍ ມັນຊິກ່ຽວຫຍັງກັບຂ້ອຍ? ອັນເປັນຫຍັງຊິບໍ່ກ່ຽວ? ກ່ຽວກັບມຶງໂດຍກົງແຫຼະ. ມຶງຫັ້ນອີຂວງ ອີໂຕຊວຍ. ພໍ່ ປານໃດເຈົ້າຊິປັນມູນປັນມັ່ງໃຫ້ພວກຂ້ອຍນີ້? ອ້າວ ອີອັນນີ້ ກູບໍ່ທັນໄດ້ຕາຍ ຊິມາຖຽງເອົາມູນເອົາມັ່ງນະ. ບໍ່ແມ່ນຖຽງ ເຈົ້າກໍເຖົ້າເຕີບແລ້ວເດ້. ບໍ່ແມ່ນຫຍັງດອກ ຄັນເບິດເຈົ້າໄປແລ້ວ ເອື້ອຍນ້ອງຊິຜິດກັນ. ໂຕກໍເວົ້າໄປເລີຍ ອີພໍ່ລາວຍັງແຂງແຮງຢູ່ ລາວບໍ່ທັນໄດ້ແຈບງ່າຍດອກ. ກໍບໍ່ວ່າດອກ ອ້າຍນ້ອງກໍມີແຕ່ສອງຄົນ ຄືບໍ່ປັນໃຫ້ມັນແລ້ວບໍ່ພໍ່? ໂອ້ຍ ຍາກນຳມູນນຳມັ່ງນີ້ເນາະ ອົດສາວ່າຫຼວງວ່າຫຼາຍ. ກູໄປເບິ່ງໝໍກ່ອນວ່າກູຊິໄດ້ເພິ່ງໃຜ. ຄັນກູໄດ້ເພິ່ງໃຜ ກູກໍຊິໃຫ້ຜູ້ນັ້ນຫຼາຍ. ໂອ້ຍ ເຈົ້າກໍຊິໄດ້ເພິ່ງຂ້ອຍນີ້ແຫຼະພໍ່. ເອີນາ ໂຕນີ້ນີ້ມັນເວົ້າບໍ່ໄດ້ດອກ. ຫຶ ໃຜໂທມາ? ຮັລໂຫຼ ສະບາຍດີ. ແມ່ໝໍຕູບໍ? ເອີ ຈັ່ງໃດກຸ້ງ ມີວຽກບໍ? ຈັກໜ່ອຍອີພໍ່ຊິເຂົ້າໄປດູໝໍນຳເດີ. ແລ້ວຊິໃຫ້ເຮັດຈັ່ງໃດ? ໃຫ້ເຈົ້າເວົ້າວ່າ ລາວຫັ້ນຊິໄດ້ເພິ່ງແຕ່ຂ້ອຍ. ໂອ້ ຫ້ວຍ ແຕ່ວ່າຄ້າຂາຍໂຕນີ້ຫັ້ນ ມັນກະໜັກແດ່ໃດ໋. ເອີ ຊິໂອນໃຫ້ດອກໂຕນັ້ນຫັ້ນ. ສະບາຍດີແມ່ໝໍ. ເອີ ສະບາຍດີ. ເອົາ ນັ່ງກ່ອນ ນັ່ງກ່ອນ. ໄປຈັ່ງໃດມາຈັ່ງໃດ? ໂອ້ຍ ວ່າຢາກໄປເບິ່ງໝໍນຳແມ່ໝໍນີ້ແຫຼ້ວ. ໂອ້ ຢາກເບິ່ງກ່ຽວກັບຫຍັງລະ? ຄັນແມ່ໝໍທາຍບໍ່ຜິດນີ້ ຄືຊິມາເບິ່ງກ່ຽວກັບລູກກັບເຕົ້າແມ່ນບໍ່? ໂອ້ ຄິວອີ່ຫຼີ ແມ່ໝໍຮູ້ໄດ້ຈັ່ງໃດວ່າຂ້ອຍຊິມາເບິ່ງກ່ຽວກັບລູກກັບເຕົ້າ? ຄັນບໍ່ຮູ້ກໍບໍ່ແມ່ນໝໍດູແຫຼະເນາະ ເຈົ້າກໍໄດ້. ໄປ ໄປແຕ່ງຂັນມາກ່ອນໄປ. ເອົາ ໄຫວ້ສາແມ່ໝໍເບິ່ງໃຫ້ແດ່. ຂາຍຢາກໜ້ອຍເນາະ. ເອີ ບາດນີ້ຊິຕື່ມໃຫ້ແມ່ໝໍ ຄັນມັນໜ້ອຍກໍໄດ້. ຢາກຮູ້ຫຍັງຖາມມາ. ຢາກຮູ້ວ່າລູກສາວຂ້ອຍສອງຄົນຫັ້ນ ລະຫວ່າງອີປຶກັບອີກຸ້ງຫັ້ນ ຂ້ອຍຊິໄດ້ເພິ່ງໃຜ? ໂອ້ ເບິ່ງຕິ ຂ້ອຍເບິ່ງທາງໃນເບິ່ງກ່ອນ. ຂ້ອຍຮູ້ແລ້ວ. ໂອ້ ເອົາ ຕົກລົງວ່າຊິໄດ້ເພິ່ງໃຜແມ່ໝໍ? ເຈົ້າຊິໄດ້ເພິ່ງສາວກຸ້ງເດີ ເພາະສາວກຸ້ງນີ້ເພິ່ນເປັນຄົນມີບຸນວາສະໜາໃດ໋. ສ່ວນສາວປຶຫັ້ນ ລູກສາວກົກເຈົ້າຫັ້ນ ບໍ່ເປັນຕາດອກ ດວງເພິ່ນຫັ້ນຂວາງພໍ່ຂວາງແມ່. ເຫັນບໍ່ ເມຍເຈົ້າຕາຍຫັ້ນ ກໍຍ້ອນສາວປຶຫັ້ນແຫຼະ ດວງເພິ່ນຂວາງພໍ່ຂວາງແມ່. ໂອ້ ແນວນັ້ນເນາະແມ່ໝໍເນາະ. ແມ່ນ ຄັນເຈົ້າມີມູນມີຊັບມີສິນຫັ້ນ ຈະມອບໃຫ້ສາວກຸ້ງໂລດ ຜູ້ເຂົາຊິເບິ່ງຊິແຍງເຈົ້າຫັ້ນ. ໂອ້ ເອົາ ຂອບໃຈເດີແມ່ໝໍເດີ. ເອີ ໂອເຄ ໄປ ໄປ ໄປ. ຮຽບຮ້ອຍແລ້ວເດີກຸ້ງເດີ ໂອນມາເດີ ບັນຊີເກົ່າຫັ້ນ. ແມ່ ແມ່ ຂໍແດ່ຕິເງິນ ລູກຢາກກິນຂະໜົມ. ໂອ້ຍ ແມ່ບໍ່ມີດອກລູກ. ພຸ້ນໆ ໄປຂໍນຳພໍ່ໃຫຍ່ເປັງເຈົ້າພຸ້ນໄປ. ໄປ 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 ແມ່ຫວີໃຫ້ແລ້ວແລ້ວ. ເອົາ ດີໆ ໄປຊື້ຂະໜົມເດີລູກເດີ ຢາກຫຍັງຊື້ໂລດ. ພໍ່ໃຫຍ່ ພໍ່ໃຫຍ່ ຂໍແດ່ຕິເງິນ. ມຶງຊິເອົາໄປເຮັດຫຍັງ? ດາດາຢາກກິນຂະໜົມ ແມ່ບອກໃຫ້ມາຂໍນຳພໍ່ໃຫຍ່. ກູຂີ້ນີ້. ໜີໄປ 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 ກູບໍ່ໃຫ້ດອກ. ອ້າວ ບັກດີດີຫັ້ນເດ ພໍ່ໃຫຍ່ຍັງໃຫ້. ອັນນັ້ນນະ ເຂົາມີແມ່ດີ ແມ່ເຂົາຄ້ຳ ແມ່ເຂົາຄູນ ບໍ່ຄືແມ່ມຶງ. ແມ່ມຶງອີປຶ ມຶງຂວາງ. ພໍ່ໃຫຍ່ຄືເວົ້າໃຫ້ແມ່ແນວນັ້ນ? ເວົ້າ ຄົນແນວແມ່ມຶງຂວາງ. ໄປ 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 ໜີ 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 ຊິມາວຸ່ນມາວາຍນຳກູຢູ່ນີ້. ໂອ້ ລູກອີຂວາງ. ແມ່ ແມ່ ພໍ່ໃຫຍ່ບໍ່ໃຫ້ເງິນລູກຊ້ຳ. ຫ້ວຍ ສະມາແປກແທ້ ປົກກະຕິພໍ່ໃຫຍ່ລາວບໍ່ໄດ້ຂີ້ຖີ່ນະ. ຈັກແຫຼະ ລາວຮ້າຍລູກ ແລ້ວລາວກໍວ່າແມ່ເປັນຄົນຂວາງ. ພໍ່ໃຫຍ່ເວົ້າຈັ່ງຊັ້ນອີ່ຫຼີບໍ່ລະລະ? ແມ່ນ ລາວຍ້ອງສາວກຸ້ງພຸ້ນ ວ່າສາວກຸ້ງຫັ້ນດີ ແມ່ຫັ້ນຂວາງ. ຫ້ວຍ ພໍ່ໃຫຍ່ມຶງນີ້ເປັນຈັ່ງໃດ ສະມາເວົ້າຈັ່ງຊັ້ນກັບເດັກນ້ອຍ? ເບິ່ງ ພໍ່ ຈະໄປເວົ້າຫຍັງອີດາດາ? ກູຊິໄດ້ເວົ້າອີ່ສັງ? ຈະເວົ້າວ່າຂ້ອຍຂວາງຫະ. ກໍແນວມຶງຂວາງເນາະ. ຂ້ອຍຂວາງອີ່ສັງ? ຂ້ອຍກໍຄືວ່າດີຢູ່ກັບພໍ່ກັບແມ່. ເອີ ມຶງກໍຂວາງຢູ່ຫັ້ນແຫຼະ. ຄັນຂ້ອຍຂວາງອີ່ຫຼີ ເຈົ້າກໍບໍ່ສົມຄວນຊິໄປເວົ້າແນວນັ້ນກັບເດັກນ້ອຍນະພໍ່. ເດັກນ້ອຍມັນຊິຄິດຈັ່ງໃດ? ຄິດແນວໃດກໍຢ່າຫົວມັນຕິ ຄົນແນວແມ່ມັນຂວາງ. ມຶງຫັ້ນອີ່ຂວາງ. ຂ້ອຍຂວາງຫຍັງດຽວນີ້ພໍ່? ຂ້ອຍຄືບໍ່ໄດ້ເຮັດຫຍັງໃຫ້ເຈົ້ານະ. ມຶງຢ່າສູ່ເວົ້າວ່າບໍ່ໄດ້ເຮັດຫັ້ນ. ອັນແມ່ມຶງຕາຍກໍຍ້ອນມຶງຫັ້ນແຫຼະ ອີ່ຂວາງ. ເອົ້າ ອີ່ແມ່ຕາຍ ແລ້ວກໍເປັນມະເຮັງຕາຍ ມັນຊິກ່ຽວຫຍັງກັບຂ້ອຍ? ອັນເປັນຫຍັງຊິບໍ່ກ່ຽວ? ກ່ຽວກັບມຶງໂດຍກົງແຫຼະ. ມຶງຫັ້ນອີ່ຂວາງ ອີ່ໂຕຊ່ວຍ. ຄັນບໍ່ເປັນຍ້ອນມຶງ ແມ່ມຶງກໍບໍ່ຕາຍດອກ. ໄປໄດ້ມາແຕ່ໃສອີກພໍ່ເອີຍ? ໄດ້ມາແຕ່ໃສກໍຢ່າກູ. ມຶງຫັ້ນຈື່ມ້ຽນໂລດ ມຶງອີ່ໂຕຊ່ວຍ ອີ່ຂວາງ. ເອົາ ຜົວພວກມຶງໄປໃສເວີຍ ຄືບໍ່ເຫັນມາ? ອ້າຍຈ່ອຍລາວເມືອນາ ລາວເມືອປານຄັນນາ. ຝົນຕົກມື້ຄືນນີ້ຄັນນາມັນຂາດ. ເອີຍ ຈັກແມ່ນຈັກບໍ່? ກໍແມ່ນຫັ້ນແຫຼ້ວ. ຄືວ່າແຫຼະເນາະ ໄດ້ຜົວກໍຜົວຂີ້ໂງ່ ມັນກໍໃຊ້ແຕ່ເຫື່ອແຕ່ແຮງຫັ້ນຕິ. ລະເຂີຍແສນເດລະລູກ ຄືບໍ່ເຫັນມາ? ອ້າຍແສນລາວໄປກິນເບຍກັບໝູ່ລາວ ໝູ່ລາວມາແຕ່ຕ່າງແຂວງ. ໂອ້ ຫ້ວຍ ດີໄດ໋ ດີໄດ໋. ຄົນເຮົານີ້ມັນຕ້ອງມີສັງຄົມໄດ໋ລູກ. ວ່າແຕ່ເພິ່ນມີເງິນຢູ່ບໍ່ລະ? ຂ້ອຍໃຫ້ເພິ່ນ 600,000 ມື້ເຊົ້ານີ້ພໍ່. ໂອ້ຍ ກຸ້ງເອີຍ ເຈົ້າກໍໂພດ. ອັນຊ່ຳຫັ້ນມັນຊິພໍອີ່ຫຍັງ? ໃສເອົາ QR ເພິ່ນມາ ພໍ່ຊິໂອນໃຫ້ອີກລ້ານໜຶ່ງ. ບໍ່ໄດ້ໃດ໋ ໄປກັບໝູ່ກັບກອງ ມັນຕ້ອງໄດ້ໃຊ້ເງິນໃຊ້ຄຳນີ້ໄດ໋ລູກ. ໂອ້ຍ ບໍ່ໄດ້ ບໍ່ໄດ້ ສາວກຸ້ງນີ້ ເອົາເງິນໃຫ້ຜົວກໍໜ້ອຍແທ້ໆ ຈັ່ງໃດມັນຊິພໍກິນພໍຈ່າຍ. ເດີ ພໍ່ໂອນໃຫ້ເດີ ລ້ານໜຶ່ງ. ເອີ ພໍ່ ຈະມີຢູ່ບໍ່ໃນບັນຊີ 50 ພັນ? ໂອ້ຍ ອັນມຶງກໍຖາມສ່ຳບ້າເນາະ. ອັນໃຜອັນຊິບໍ່ມີໃນບັນຊີສ່ຳ 50 ພັນ? ຄັນຊັ້ນກໍໂອນໃຫ້ອ້າຍຈ່ອຍແດ່ຕິ ໃຫ້ລາວຊື້ແນວຢາສັງກະສີມາຢາສັງກະສີເຮືອນເຮົານີ້ນະ ມັນຮົ່ວ. ຂ້ອຍລືມເອົາເງິນໃຫ້ລາວມື້ເຊົ້ານີ້ ບັນຊີຂ້ອຍກໍເຂົ້າບໍ່ໄດ້. ເງິນລ້ານ 50 ພັນ ຄັນບໍ່ມີຕິດໂຕ ໃຫ້ມັນໄປຕາຍຊະບັກຈ່ອຍຫັ້ນ. ໂອ້ຍ ຂ້ອຍຊິແທນດອກ ເງິນ 50 ພັນຫັ້ນ ຈະໂອນໃຫ້ລາວກ່ອນ ຈັກໜ່ອຍຂ້ອຍຊິເອົາໃຫ້. ເອີຍ ຈະແມ່ນຫຍຸ້ງແມ່ນຍາກເນາະ ອັນສອງຜົວເມຍມຶງນີ້. ເອີ ຈັກໜ່ອຍຊິໂອນໃຫ້. ວ່າແຕ່ເອີ້ນພວກຂ້ອຍມານີ້ ມີວຽກບໍ່ພໍ່? ເອີ ກໍມີຫັ້ນແຫຼ້ວ ກໍຊິປັນມູນປັນມັງໃຫ້ພວກເຈົ້າຫັ້ນແຫຼະນີ້. ແມ່ນບໍ່ພໍ່? ເຈົ້າຊິໃຫ້ໂຕໃດຂ້ອຍແດ່ຫັ້ນ? ເອີ ສາວກຸ້ງຫັ້ນ ເອົາເຮືອນນີ້ ແລ້ວກໍນາສອງຕອນ ແລ້ວກໍສວນໜຶ່ງຕອນໃຫ້ເຈົ້າ. ບັດລົດໃຫຍ່ກັບເງິນກັບຄຳຫັ້ນເດພໍ່? ເອີ ລົດໃຫຍ່ກໍໃຫ້ເຈົ້າ ກັບຄຳ 10 ບາດຫັ້ນ ກັບເງິນ 100 ລ້ານຫັ້ນ ກໍແມ່ນໃຫ້ເຈົ້າ. ບັດຂ້ອຍເດພໍ່ ໃຫ້ຫຍັງ? ອ້າວ ມຶງບໍ່ມີຕີນມີມືບໍ່ປື? ຕີນມືກໍມີ ກໍສ້າງເອົາຫາເອົາ. ໂອ້ຍ ມູນມັງພໍ່ແມ່ຂ້ອຍກໍຢາກໄດ້ແດ່ແຫຼ້ວພໍ່. ເອົາ ຄັນຊັ້ນ ມຶງເອົານາຕອນໜຶ່ງເດີ ນາຕອນຢູ່ນາແຫກຫັ້ນ. ຫ້ວຍພໍ່ ບໍ່ໄດ້ເດ້ພໍ່ ເຈົ້າວ່າຈະໃຫ້ຂ້ອຍເດ້ ຊິມາໃຫ້ເອື້ອຍປືໄດ້ຈັ່ງໃດ? ເອີ ແມ່ນແນ່ເນາະລູກເນາະ. ຄັນຊັ້ນແບ່ງໃຫ້ມັນໜ້ອຍໜຶ່ງເດີລູກເດີ ແບ່ງໃຫ້ມັນສັກໜ້ອຍໜຶ່ງຊິບໍ່ໄດ້ບໍ່? ສ່ຳ 2 ໄຮ່ຂ້ອຍຊິໃຫ້ເພິ່ນຢູ່ດອກ ຄັນຫຼາຍກວ່າຫັ້ນຂ້ອຍບໍ່ໃຫ້ເພິ່ນດອກ. ເອີ ລູກ ໃຫ້ມັນສ່ຳ 2 ໄຮ່ຫັ້ນແຫຼະ ພໍໃຫ້ມັນປູກເຮືອນ. ມັນຊິເປັນບໍ່ພໍ່? ມັນກໍໜ້ອຍໂພດຕິ. ອັນມຶງຊິມາຖຽງ ກູໃຫ້ຫົວແຕກ ມຶງໃຫ້ມັນດີພໍຕາຍເດ້ ອີ່ຂວາງ. ຫ້ວຍ ມູນນີ້ມັນບໍ່ແມ່ນມູນເຈົ້າຜູ້ດຽວໃດ໋ ມັນມູນອີ່ແມ່ນຳໃດ໋ພໍ່. ກໍມູນກູເຮັດກູຫາກັບແມ່ມຶງຫັ້ນແຫຼະ ມຶງຊິມາຖຽງເອົາຫຍັງ ກູບໍ່ທັນຕາຍ. ມີແຕ່ວ່າມຶງຫັ້ນພາລູກພາຜົວມຶງຫັ້ນອອກເຮືອນໂລດບາດນີ້ຫັ້ນ. ອອກແລ້ວຊິໃຫ້ຂ້ອຍໄປຢູ່ໃສ? ເຮືອນກໍບໍ່ທັນໄດ້ປຸກ. ກໍໄປຫາເຊົ່າຢູ່ກ່ອນກໍໄດ້ ແຕ່ວ່າມຶງຊິມາໂງ່ຕາຍແທ້ ອີ່ຂວາງ. ຈະເປັນຈັ່ງໃດກັບຂ້ອຍພໍ່? ຈະຄືມາລຳອຽງແທ້. ສາວກຸ້ງໃຫ້ບັກຫຼາຍໆ ບໍ່ຈັກດິນໄຮ່ດິນນາ ດິນສວນ ບໍ່ຈັກເງິນຈັກຄຳ ບັກຂ້ອຍໃຫ້ແຕ່ນາ 2 ໄຮ່. ກໍແນວມຶງຂວາງ ມຶງກໍໄດ້ໜ້ອຍດຽວ. ຄັນກູບໍ່ຄິດວ່າມຶງເປັນລູກ ກູບໍ່ໃຫ້ມຶງຊ້ຳ. ແມ່ນແລ້ວນະພໍ່ ອີ່ຂວາງ. ໄປໆໆ ເອົາຕາມຫັ້ນແຫຼະ. ອີ່ຂວາງເອີຍ ໃຫ້ສ່ຳໃຫ້ມັນດີພໍຕາຍເດ້. ພໍ່ ຂ້ອຍມີແນວຢາກປຶກສາເຈົ້າ. ປຶກສາຫຍັງກູ? ຂ້ອຍວ່າຢາກຂາຍດິນ ຂາຍເຮືອນ ຂາຍນາ ຂາຍເບິດນີ້ພໍ່. ອ້າວ ຊິຂາຍເຮັດຫຍັງລູກ? ຄັນຂາຍໄປແລ້ວເຮົາຊິໄປຢູ່ໃສ? ຂ້ອຍວ່າຊິຍ້າຍຄອບຄົວໄປຢູ່ວຽງພໍ່ເອີຍ ມັນຈັ່ງຈະເລີນ ຢູ່ນີ້ມັນບ້ານນອກນະພໍ່. ກໍດີໄດ໋ລູກ ພໍ່ກໍບໍ່ເຄີຍໄປວຽງຈັກເທື່ອ ໄປຢູ່ພຸ້ນກໍດີໄດ໋. ຕົກລົງວ່າຂາຍເນາະພໍ່ເນາະ. ເອີ ກໍສຸດແລ້ວແຕ່ເຈົ້າຫັ້ນແຫຼະລູກເອີຍ ທຸກຢ່າງພໍ່ກໍໂອນກຳມະສິດໃຫ້ເຈົ້າເບິດແລ້ວເດ້. ເອີໆ ຄັນຊັ້ນຂ້ອຍຊິໄປຫາເຂົາກ່ອນ ຜູ້ເຂົາຊິຊື້ຫັ້ນ. ບາດນີ້ແຫຼະ ກູຊິໄດ້ໄປຢູ່ວຽງຈັນ. ຈະໄດ້ປື ເຮືອນຊານບ້ານຊ່ອງ ຄືບໍ່ໄປໃສມາໃສ ເຮັດແຕ່ດົນໄດ້ສ່ຳນີ້ນີ້ບໍ? ກໍໄດ້ສ່ຳນີ້ແຫຼະ ກໍບໍ່ແມ່ນຊິມີເງິນ ເຈົ້າກໍບໍ່ແມ່ນຊິໄດ້ໃຫ້ຫຍັງຂ້ອຍ. ໂອ້ຍ ກະຈອກເນາະ. ວ່າແຕ່ບັກຈ່ອຍຜົວມຶງໄປໃສລະ? ອ້າຍຈ່ອຍລາວກໍໄປຫາຮັບຈ້າງກໍ່ສ້າງນຳເຂົາພຸ້ນຕິ. ຂອງໜ້າໄຮ່ກໍບໍ່ມີ ເຈົ້າກໍເອົາຄືນໃຫ້ສາວກຸ້ງຈົນເບິດ. ໂພດເນາະ ບັກຈ່ອຍສີວິໄລຜົວມຶງນີ້ ຈົນຊິຈົບເລື່ອງແລ້ວຍັງບໍ່ທັນໄດ້ເຫັນມັນ. ວ່າແຕ່ຈະມາຫາຂ້ອຍ ຈະມີວຽກບໍ່ພໍ່? ກູຊິມາສັ່ງ ຈັກໜ້ອຍກູຊິໜີຂຶ້ນມາຢູ່ວຽງກັບນ້ອງມຶງ. ອ້າວ ບັດເຮືອນຊານໄຮ່ນາຢູ່ນີ້ເດ້ພໍ່? ອີກຸ້ງມັນຂາຍເບິດແລ້ວເດ້ ກໍແນວຊິຂົນກັນຂຶ້ນມາຢູ່ວຽງພຸ້ນເບິດ. ອ້າວ ຈະສຳມາໃຫ້ມັນຂາຍ ຈັກໜ້ອຍມັນກໍເອົາໄປດິນໄພ້ເບິດ. ອີກຸ້ງຫັ້ນມັນຕິດໄພ້ເດ້ພໍ່. ຕົບປາກມຶງຫັ້ນ ມຶງຊິມາຫາເລື່ອງໃສ່ນ້ອງໃສ່ນຸ່ງ ອີຂວງ ຄືຊິອິດສາເດ້ເນາະຫັ້ນເນາະ. ເຫັນກູກັບນ້ອງໄດ້ດິບໄດ້ດີ ກູຊິເປັນຄົນໃນເມືອງ. ຂ້ອຍບໍ່ໄດ້ຄິດແນວນັ້ນດອກພໍ່. ເອີຍ ບໍ່ຄິດຫຼາຍກໍຄິດໜ້ອຍຫັ້ນແຫຼະ ອັນໜັງໜາຄືມຶງຫັ້ນ. ເທົ່ານີ້ແຫຼະ ກູມາສັ່ງເທົ່ານີ້ແຫຼະ. ພໍ່ ຂ້ອຍຊິໄປແລ້ວໄດ໋ນີ້. ອ້າວ ຊິໄປໃສລູກ? ກໍໄປຢູ່ວຽງຫັ້ນຕິ ອ້າຍແສນລາວຂຶ້ນໄປຖ້າຢູ່ພຸ້ນລະ. ບັດພໍ່ຫັ້ນເດ້ລູກ ບໍ່ໃຫ້ພໍ່ໄປນຳບໍ? ຖ້າພໍ່ຄາວໜຶ່ງເດີ ພໍ່ຊິໄປກຽມເຄື່ອງກ່ອນ. ບໍ່ກຽມກໍໄດ້ນາພໍ່ ເຈົ້າຫັ້ນບໍ່ໄປດອກ. ອ້າວ ຄືຊິວ່າຈັ່ງຊັ້ນ? ຊິໃຫ້ພໍ່ໄປຢູ່ນຳໃຜບາດນີ້? ເຮືອນຊານບ້ານຊ່ອງກໍຂາຍເບິດລະ. ກໍໄປຢູ່ນຳເອື້ອຍປືຫັ້ນເດ້ພໍ່. ໂອ້ຍ ອີປືມັນຄົນຂວາງໃດ໋ລູກ ພໍ່ບໍ່ຢາກຢູ່ນຳມັນເນາະ. ໃຫ້ພໍ່ໄປນຳເນາະລູກເນາະ. ຈະໄປບໍ່ໄດ້ດອກພໍ່ ຢູ່ຫັ້ນມັນໃນເມືອງ ຈະປັບໂຕບໍ່ໄດ້ດອກພໍ່. ເຈົ້າຫັ້ນເຄີຍຢູ່ແຕ່ບ້ານນອກບ້ານນາ ຊິໄປຢູ່ໃນເມືອງຫັ້ນມັນບໍ່ໄດ້ເດີ. ເຈົ້າຢູ່ນີ້ແຫຼະ ຢູ່ກັບເອື້ອຍປືຫັ້ນ. ບໍ່ເປັນຕິລູກ ເຮືອນອີປືແຄບໆໜຶ່ງ ເຮັດກໍບໍ່ທັນໄດ້ແລ້ວ ຊິໃຫ້ພໍ່ຢູ່ຈັ່ງໃດ? ໂອ້ຍ ຈະແມ່ນຊາດ ຢູ່ບໍ່ໄດ້ກໍຕາຍຊະ ຊິໄປນຳຂ້ອຍເຮັດອີສັງ? ອ້າວ ລູກຄືວ່າແນວນັ້ນ? ມູນມັ້ງເງິນຄຳພໍ່ກໍໃຫ້ລູກເບິດແລ້ວເດ້. ໂອ້ ສ່ຳນີ້ກໍທວງບຸນທວງຄຸນບໍ່ພໍ. ຂ້ອຍບໍ່ໄດ້ເປັນບ້າເດີ ຊິມາເບິ່ງເຈົ້າ. ລູກຜົວຂ້ອຍກໍມີ. ໂອ້ຍ ກຸ້ງເອີຍ ລູກຄືມາວ່າແນວນັ້ນ? ກໍວ່າແນວນີ້ແຫຼະ ໄປລູກ. ກຸ້ງເອີຍ ພໍ່ຄິດວ່າຊິໄດ້ເພິ່ງໄດ້ພາເຈົ້າ ເຈົ້າຄືມາເປັນແນວນີ້? ປຶ ຜົວມຶງເດ? ອ້າຍຈ້ອຍລາວບໍ່ຢູ່ ລາວໄປວຽກ. ປ້າ ຈົນຊິຈົບເລື່ອງເດີ ຍັງບໍ່ທັນໄດ້ເຫັນຜົວເຈົ້າ ຈ້ອຍ ສີວິໄລ. ວ່າແຕ່ເຈົ້າມາຫາຂ້ອຍມີວຽກບໍ່ພໍ່? ໂອ້ຍ ວ່າຊິມາຢູ່ນຳໂຕນີ້ແຫຼະ ພໍໄດ້ຄ້ຳໄດ້ຄູນພວກໂຕ. ອ້າວ ຫາກວ່າຊິໄປຢູ່ວຽງນຳສາວກຸ້ງ. ມັນບໍ່ໃຫ້ພໍ່ໄປນຳນີ້ຕິດຽວນີ້? ເຮືອນຊານບ້ານຊ່ອງມັນກໍຂາຍເບິດອະ ມັນກໍໜີປະພໍ່ເດ້. ຂ້ອຍວ່າແລ້ວ ອີກຸ້ງນີ້ບໍ ມັນຊິເບິ່ງພໍ່ເບິ່ງແມ່. ຫາກແຕ່ວ່າພໍ່ໄປຮູ້ໝໍຫັ້ນ ໝໍກໍວ່າອີກຸ້ງໄດ໋ຊິເບິ່ງພໍ່ຫັ້ນ. ໂອ້ ສະເພາະດອກ ອີສັງເຈົ້າກໍຂົນໃຫ້ມັນເນາະ. ເປັນຈັ່ງໃດ ມັນເບິ່ງເຈົ້າບໍ່ບັດນີ້ຫະ? ໂອ້ຍ ໝໍຂີ້ຕົວະລູກເອີຍ. ເດີໆ ໃຫ້ພໍ່ຢູ່ນຳເດີ. ເອີ ຢູ່ກໍໄດ້ພໍ່ ຫາກແຕ່ວ່າເຮືອນຂ້ອຍມັນຢາກຄັບແຄບຈັກໜ້ອຍເດ້ ມັນບໍ່ທັນແລ້ວ. ບໍ່ເປັນຫຍັງດອກລູກ ວ່າແຕ່ມີບ່ອນຊົນແດດຊົນຝົນ. ວ່າແຕ່ເຈົ້າຫັ້ນກິນເຂົ້າແລ້ວບໍ່ນີ້? ຍັງແລ້ວລູກ ທັນໄດ້ກິນແຕ່ເຊົ້າພຸ້ນ. ເອົາໆ ຄັນຊັ້ນມາຖ້າຢູ່ນີ້ ຂ້ອຍຊິໄປຫາແນວມາໃຫ້ເຈົ້າກິນ. ວ່າແຕ່ມັນຂວາງ ວ່າແຕ່ມັນບໍ່ດີ ສຸດທ້າຍກໍບໍ່ມົ້ມມັນ ມັນເບິ່ງເຮົາຄືເກົ່າອີກ. ກູຢາກໄປຈູດເຮືອນໝໍດູຖິ້ມເດ້ ຈະແມ່ນສາຍກູເຫຼືອໃຈ.